ລາຍການພາກຂ່າວພາຍໃນແຂວງ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປໃຫ້ບັນດາທ່ານມາຮັບຟັງພາກຂ່າວພາຍໃນແຂວງທີ່ມີຫົວຂໍ້ຂ່າວພ້ອມເນື້ອໃນດັ່ງຕໍ່ໄປນີ້. ປະກາດການຈັດຕັ້ງ ແລະ ມອບຮັບໜ້າທີ່ຫົວໜ້າຄັງເງິນແຂວງຜົ້ງສາລີ. ພິທີປະກາດການຈັດຕັ້ງພະນັກງານນຳພາຄຸ້ມຄອງຄັງເງິນແຫ່ງລັດປະຈຳແຂວງຜົ້ງສາລີ ແລະ ມອບຮັບໜ້າທີ່ລະຫວ່າງຫົວໜ້າຄັງເງິນແຫ່ງລັດປະຈຳແຂວງຜົ້ງສາລີຜູ້ເກົ່າ ແລະ ຜູ້ໃໝ່ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 8 ມິຖຸນາ 2026 ນີ້ ທີ່ຫ້ອງປະຊຸມຊັ້ນ 5 ສຳນັກງານປົກຄອງແຂວງ ໂດຍການເປັນປະທານຂອງທ່ານ ພອນໄຊ ອ່ອນຊາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດເສດຖະກິດຂັ້ນແຂວງ. ເຂົ້າຮ່ວມມີທ່ານ ສຸວັນທອນ ສຸລິໄຈ ຫົວໜ້າພະແນກການເງິນແຂວງຜົ້ງສາລີ, ມີທ່ານ ວຽງສອນ ເພັດສີນວນ ຮອງຫົວໜ້າຄັງເງິນແຫ່ງລັດ, ມີບັນດາທ່ານຄະນະພະແນກການເງິນ, ຄະນະຫົວໜ້າຄັງເງິນແຫ່ງລັດປະຈຳແຂວງ, ແຂກເຊີນ ແລະ ພະນັກງານຄັງເງິນແຫ່ງລັດປະຈຳແຂວງຜົ້ງສາລີເຂົ້າຮ່ວມ. ໃນພິທີ ທ່ານ ນາງ ວຽງແກ້ວ ສິດທິວົງ ຮອງຫົວໜ້າກົມຈັດຕັ້ງກະຊວງການເງິນ ໄດ້ຂຶ້ນຜ່ານຂໍ້ຕົກລົງຂອງກະຊວງການເງິນເລກທີ 1881/ກງ ລົງວັນທີ 21 ພຶດສະພາ 2026 ວ່າດ້ວຍການແຕ່ງຕັ້ງພະນັກງານຮັບໜ້າທີ່ໃໝ່ຢູ່ຄັງເງິນແຫ່ງລັດປະຈຳແຂວງຜົ້ງສາລີ ໂດຍໄດ້ແຕ່ງຕັ້ງທ່ານ ນາງ ບົວຈັນ ແກ້ວວິໄລ ຮອງຫົວໜ້າຄັງເງິນແຫ່ງລັດປະຈຳແຂວງຜົ້ງສາລີ ເປັນຫົວໜ້າຄັງເງິນແຫ່ງລັດປະຈຳແຂວງຜົ້ງສາລີ, ທ່ານ ໂພໄຊ ແກ້ວສຸວັນ ຫົວໜ້າຂະແໜງບັນຊີ ແລະ ກວດກາ ເປັນຮອງຫົວໜ້າຄັງເງິນແຫ່ງລັດປະຈຳແຂວງຜົ້ງສາລີ. ຜ່ານຂໍ້ຕົກລົງຂອງກະຊວງການເງິນເລກທີ 1993/ກງ ລົງວັນທີ 29 ພຶດສະພາ 2026 ວ່າດ້ວຍການຍົກຍ້າຍ ແລະ ແຕ່ງຕັ້ງພະນັກງານຮັບໜ້າທີ່ໃໝ່ຢູ່ຄັງເງິນແຫ່ງລັດປະຈຳແຂວງຜົ້ງສາລີ ໂດຍແຕ່ງຕັ້ງທ່ານ ວິລະເດດ ສຸດທິລາດ ເປັນຫົວໜ້າຂະແໜງບໍລິຫານຈັດຕັ້ງ ແລະ ກວດກາ, ທ່ານ ນາງ ວອນມະນີ ແກ້ວອິນດາ ເປັນຮອງຫົວໜ້າຂະແໜງຈັດຕັ້ງບໍລິຫານ ແລະ ການເງິນ, ແຕ່ງຕັ້ງທ່ານ ສຸລິວັນ ຄົດສີ ເປັນຫົວໜ້າຂະແໜງບັນຊີ ແລະ ກວດກາ, ທ່ານ ສຸກສະຫວາດ ຄົມເພັດ ເປັນຮອງຫົວໜ້າຂະແໜງບັນຊີ ແລະ ກວດກາ, ທ່ານ ນາງ ວັນຄຳ ແກ້ວວິໄລ ແລະ ທ່ານ ນາງ ສົມມາລີ ສີສົມບັດ ເປັນຮອງຫົວໜ້າຂະແໜງກວດກາລາຍຈ່າຍງົບປະມານ, ທ່ານ ສົມພະຈິດ ສີປະຈັກ ແລະ ທ່ານ ນາງ ມາລີ ແພງນະວັນ ເປັນຮອງຫົວໜ້າຂະແໜງບໍລິຫານຄັງເງິນ. ໃນພິທີຍັງໄດ້ເຊັນບົດບັນທຶກມອບຮັບໜ້າທີ່ລະຫວ່າງທ່ານ ສຸວັນທອນ ສຸລິໄຈ ຫົວໜ້າຄັງເງິນແຫ່ງລັດປະຈຳແຂວງຜົ້ງສາລີຜູ້ເກົ່າ ແລະ ທ່ານ ນາງ ບົວຈັນ ແກ້ວວິໄລ ຫົວໜ້າຄັງເງິນແຫ່ງລັດປະຈຳແຂວງຜົ້ງສາລີຜູ້ໃໝ່. ພິທີສະຫຼຸບປິດຝຶກງານຂອງນັກສຶກສາຮຸ່ນທີ 7 ວິທະຍາໄລສັນຕິບານເລກ 1 ໃນຕອນເຊົ້າຂອງວັນທີ 4 ມິຖຸນາ 2026 ທີ່ສະໂມສອນກອງບັນຊາການ ປກສ ແຂວງຜົ້ງສາລີ ໄດ້ຈັດພິທີສະຫຼຸບປິດຝຶກງານຂອງນັກສຶກສາຮຸ່ນທີ 7 ວິທະຍາໄລສັນຕິບານເລກ 1 ແຂວງຫຼວງພະບາງ ຂຶ້ນຢ່າງເປັນທາງການ ໂດຍການເປັນປະທານຂອງທ່ານ ພັນເອກ ບົວເງິນ ສິດທິວົງ ຄະນະພັກກອງບັນຊາການ, ຫົວໜ້າກອງບັນຊາການ ປກສ ແຂວງຜົ້ງສາລີ, ມີບັນດາຄະນະພັກ, ຄະນະບັນຊາຫ້ອງ, ຄະນະຮັບຜິດຊອບຊີ້ນຳລົງຝຶກງານ, ຄູອາຈານ ພ້ອມດ້ວຍນັກສຶກສາຝຶກງານ ແລະ ພະນັກງານນັກຮົບຫ້ອງສັນຕິບານເຂົ້າຮ່ວມ. ໃນພິທີ ທ່ານ ພັນຕີ ວົງສັກ ສີປະໄຕ ຫົວໜ້າຄະນະທີມງານນຳພາຝຶກຫັດໃນຄັ້ງນີ້ ໄດ້ຂຶ້ນຜ່ານບົດສະຫຼຸບການເຄື່ອນໄຫວບັ້ນລົງຝຶກຫັດຂອງນັກສຶກສາທີ່ມາລົງຝຶກຫັດຢູ່ກອງບັນຊາການ ປກສ ແຂວງຜົ້ງສາລີໃນຄັ້ງນີ້. ໄດ້ຍົກໃຫ້ເຫັນດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ, ບົດຮຽນທີ່ຖອດຖອນໄດ້, ຊຶ່ງທ່ານໄດ້ກ່າວວ່າ ການລົງຝຶກງານໃນຄັ້ງນີ້ໄດ້ເລີ່ມແຕ່ວັນທີ 21 ເມສາ 2026 ຫາວັນທີ 4 ມິຖຸນາ 2026. ໃນນີ້ມີນັກສຶກສາລົງຝຶກງານທັງໝົດ 40 ສະຫາຍ, ຍິງແປດສະຫາຍ, ອາຈານຊີ້ນຳສີ່ສະຫາຍ. ພ້ອມກັນນີ້ ທາງຄະນະທີມງານໄດ້ຖືເອົາວຽກງານສຶກສາອົບຮົມການເມືອງນຳພາແນວຄິດເປັນຫຼັກ, ເຮັດໃຫ້ນັກສຶກສາກຳແໜ້ນຕໍ່ແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ຫ້າວຫັນຈັດຕັ້ງທຸກຄຳສັ່ງຂອງຂັ້ນເທິງ, ຈົນສາມາດຍາດໄດ້ຫຼາຍຜົນງານທີ່ພົ້ນເດັ່ນ. ໄດ້ເຂົ້າຮ່ວມໜ່ວຍງານຕ້ານຢາເສບຕິດພະແນກຕຳຫຼວດ, ມ້າງເປົ້າໝາຍຄ້າຂາຍຢາເສບຕິດໄດ້ຫົກຄົນ, ຍິງໜຶ່ງຄົນ, ຍຶດຂອງກາງປະເພດຢາບ້າໄດ້ສອງມັດ, ລົດໃຫຍ່ໜຶ່ງຄັນ, ປືນແກັບໜຶ່ງກະບອກ, ປືນແມັກໜຶ່ງກະບອກ, ເຂົ້າຮ່ວມຕິດຕາມເປົ້າໝາຍມົ້ວສຸມສິ່ງເສບຕິດສາມຄັ້ງ, ກັກເປົ້າໝາຍໄດ້ 16 ຄົນ, ຍິງຫົກຄົນ, ເຂົ້າຮ່ວມນຳສົ່ງຜູ້ຕ້ອງຫາຢູ່ດ່ານສາກົນລານຕຸ້ຍສອງຄັ້ງ, ເຂົ້າຮ່ວມເກັບກຳອາວຸດລ່າເນື້ອໄດ້ສອງບ້ານ, ຍຶດອາວຸດລ່າເນື້ອ, ປືນແກັບ, ເຈັດກະບອກ, ຈັກສະຕີນໜຶ່ງເຄື່ອງ ເຂົ້າຮ່ວມກວດກາລາດຕະເວນຕາມເສັ້ນທາງ, ຈຸດຫຼໍ່ແຫຼມ, ຈຸດຂ້າມລອຍມີ 11 ຄັ້ງ. ເຂົ້າຮ່ວມກັກເປົ້າໝາຍທຳມິດສະຈັນມີສອງຄັ້ງ ແລະ ຜົນງານອື່ນໆ. ຜ່ານການລົງຝຶກງານໃນຄັ້ງນີ້ ສາມາດສັງລວມປະເພດບຸກຄົນ ແລະ ໃຫ້ຄະແນນຝຶກຫັດດັ່ງນີ້: ປະເພດບຸກຄົນປະເພດທີໜຶ່ງ ມີ 40 ສະຫາຍ, ຍິງແປດສະຫາຍ, ຄະແນນ 9 ມີ 12 ສະຫາຍ, ຍິງສີ່ສະຫາຍ, ຄະແນນ 8 ມີ 28 ສະຫາຍ, ຍິງສີ່ສະຫາຍ. ໂອກາດດຽວກັນນັ້ນ ຍັງໄດ້ມອບໃບຍ້ອງຍໍໃຫ້ແກ່ນັກສຶກສາຝຶກງານ ແລະ ອາຈານຜູ້ຊີ້ນຳ ໃຫ້ກຽດມອບໂດຍທ່ານ ພັນເອກ ບົວເງິນ ສິດທິວົງ ຮອງຫົວໜ້າກອງບັນຊາການແຂວງຜົ້ງສາລີ. ກອງຮ້ອຍທະຫານຊາຍແດນ 113 ປິດຊຸດອົບຮົມຫັດແອບໄຕມາດ 1 ປະຈຳປີ 2026 ເພື່ອເປັນການທົບທວນຫວນຄືນບັນດາບົດຮຽນທ່າຈັງຫວະ, ສິລະປະຍຸດ, ຍຸດທະວິທີ ແລະ ວິຊາສະເພາະໃຫ້ມີຄວາມຄ່ອງແຄ້ວຊຳນິຊຳນານ. ໃນວັນທີ 4 ມິຖຸນາ 2026 ນີ້, ກອງຮ້ອຍທະຫານຊາຍແດນ 113 ໄດ້ຈັດພິທີປິດຊຸດອົບຮົມຫັດແອບການທະຫານການເມືອງ, ພະລາທິການ ແລະ ເຕັກນິກໄຕມາດ 1 ປີ 2026 ໂດຍການເປັນປະທານຂອງທ່ານ ພັນໂທ ເພັງວິໄລ ເລຂາໜ່ວຍພັກ, ຫົວໜ້າການເມືອງກອງຮ້ອຍທະຫານຊາຍແດນ 113, ມີທ່ານ ພັນໂທ ສົມສ້າງ ແກ້ວສີພັນ ຮອງເລຂາໜ່ວຍພັກ, ຫົວໜ້າການທະຫານກອງຮ້ອຍທະຫານຊາຍແດນ 113, ມີຄະນະພັກ, ຄະນະບັນຊາກົມກອງ, ຄູອາຈານ ແລະ ພະນັກງານນັກຮົບເຂົ້າຮ່ວມ. ທ່ານ ພັນຕີ ແຕ້ ເທບອາພອນ ຮອງຫົວໜ້າການທະຫານກອງຮ້ອຍທະຫານຊາຍແດນ 113 ໄດ້ຜ່ານແຜນການຍິງລູກປືນແທ້ຂອງກອງຮ້ອຍທະຫານຊາຍແດນ 113 ຜ່ານການອົບຮົມຫັດແອບການທະຫານການເມືອງ, ພະລາທິການ ແລະ ເຕັກນິກໄຕມາດ 1 ປີ 2026 ສາມາດສະຫຼຸບໄດ້ ພາກການເມືອງບັນລຸ 98.75 ສ່ວນຮ້ອຍ, ພາກລະບຽບ 89.98 ສ່ວນຮ້ອຍ, ພາກກິລາການທະຫານ 98.99 ສ່ວນຮ້ອຍ, ພາກພະລາທິການ 88.90 ສ່ວນຮ້ອຍ, ພາກສິລະປະຍຸດ 95.89 ສ່ວນຮ້ອຍ, ຍຸດທະວິທີ 98.99 ສ່ວນຮ້ອຍ ແລະ ພາກວິຊາສະເພາະຊາຍແດນ 97.99 ສ່ວນຮ້ອຍ. ຈຸດປະສົງໃນການອົບຮົມຫັດແອບ ເພື່ອແນໃສ່ເຮັດໃຫ້ພະນັກງານນັກຮົບມີຄວາມຄ່ອງແຄ້ວ, ຊຳນິຊຳນານ, ມີລະບຽບວິໄນທີ່ເຂັ້ມງວດ ເພື່ອນຳໄປຈັດຕັ້ງປະຕິບັດໃນຕໍ່ໜ້າ ໃຫ້ມີຜົນສຳເລັດໃນແຕ່ລະໄລຍະ. ພິທີດັ່ງກ່າວ, ສະຫາຍ ພັນໂທ ເພັງວິໄລ ໄດ້ໂອ້ລົມ ແລະ ເນັ້ນໜັກໃຫ້ຄະນະພັກ, ຄະນະບັນຊາ, ຄູອາຈານ ແລະ ພະນັກງານນັກຮົບເອົາໃຈໃສ່ ໃຫ້ກຳໄດ້ດ້ານພາກທິດສະດີ, ພຶດຕິກຳຕົວຈິງທີ່ຄູອາຈານຖອດຖອນກຳແໜ້ນ, ຂໍ້ກຳນົດກົດລະບຽບຂອງກອງທັບ, ຂອງກົມກອງ, ວາງອອກໃຫ້ເຂັ້ມງວດ ແລະ ມີຄວາມປອດໄພ 100 ສ່ວນຮ້ອຍ, ຕັ້ງໜ້າຮັກສາຄວາມສາມັກຄີ, ຊ່ວຍເຫຼືອແລກປ່ຽນບົດຮຽນເຊິ່ງກັນແລະກັນ, ເພື່ອເຮັດໃຫ້ພະນັກງານນັກຮົບມີຄວາມເປັນເອກະພາບທາງດ້ານບົດຮຽນ, ມີຄວາມຮັບຜິດຊອບຕໍ່ໜ້າທີ່ທີ່ໄດ້ຮັບການມອບໝາຍ, ມີສະຕິສູງໃນການກຽມພ້ອມສູ້ຮົບ, ພ້ອມກັນປົກປັກຮັກສາອາຄານສະຖານທີ່, ຄ້າຍຄູ ແລະ ພາຫະນະເຕັກນິກຕ່າງໆທີ່ຂັ້ນເທິງປະກອບໃຫ້ນຳໃຊ້ໄດ້ຍາວນານ. ແລກປ່ຽນບົດຮຽນການຈັດຕັ້ງປະຕິບັດວຽກງານຊາວໜຸ່ມລະຫວ່າງໜ່ວຍຮາກຖານຊາວໜຸ່ມຫ້ອງວ່າການເມືອງ, ໜ່ວຍຮາກຖານຊາວໜຸ່ມກະສິກຳ ແລະ ສິ່ງແວດລ້ອມເມືອງ ແລະ ໜ່ວຍຊາວໜຸ່ມກອງບັນຊາການທະຫານເມືອງຄົວ ເພື່ອເປັນການສືບຕໍ່ຜັນຂະຫຍາຍມິດຕະພາບ ແລະ ເພີ່ມທະວີການຮ່ວມມືລະຫວ່າງອົງການຈັດຕັ້ງມະຫາຊົນ ເພື່ອຮັດແໜ້ນຄວາມສາມັກຄີ ແລະ ຊຸກຍູ້ວຽກງານຊາວໜຸ່ມໃຫ້ເຂັ້ມແຂງ. ຕອນບ່າຍຂອງວັນທີ 4 ມິຖຸນາ 2026 ນີ້ ໄດ້ຈັດກອງປະຊຸມພົບປະແລກປ່ຽນບົດຮຽນການຈັດຕັ້ງປະຕິບັດວຽກງານຊາວໜຸ່ມລະຫວ່າງໜ່ວຍຊາວໜຸ່ມຫ້ອງວ່າການເມືອງ, ໜ່ວຍຮາກຖານຊາວໜຸ່ມກະສິກຳ ແລະ ສິ່ງແວດລ້ອມເມືອງ ແລະ ໜ່ວຍຊາວໜຸ່ມກອງບັນຊາການທະຫານເມືອງຄົວ, ໂດຍມີສະຫາຍ ສາລີວັນ ອິນທະລາ ກຳມະການພັກເມືອງ, ເລຂາຄະນະບໍລິຫານງານຊາວໜຸ່ມເມືອງ, ສະຫາຍ ຄຳໝັ້ນ ປູສະດາ ເລຂາໜ່ວຍຮາກຖານຊາວໜຸ່ມຫ້ອງວ່າການເມືອງ, ສະຫາຍ ພອນສິດ ຮັກຖະໜອມ ເລຂາໜ່ວຍຮາກຖານຊາວໜຸ່ມກະສິກຳ ແລະ ສິ່ງແວດລ້ອມເມືອງ, ສະຫາຍ ຮ້ອຍເອກ ບຸນຈັນ ບຸດມະນີ ຮອງເລຂາໜ່ວຍຊາວໜຸ່ມກອງບັນຊາການທະຫານເມືອງ, ມີເລຂາໜ່ວຍພັກ ພ້ອມດ້ວຍຄະນະຜູ້ແທນ ແລະ ພະນັກງານວິຊາການທີ່ກ່ຽວຂ້ອງຈາກທັງສາມພາກສ່ວນເຂົ້າຮ່ວມ. ໃນບັນຍາກາດແຫ່ງຄວາມສະໜິດສະໜົມ ແລະ ສ້າງສັນ, ທັງສາມຝ່າຍໄດ້ຜັດປ່ຽນກັນຂຶ້ນລາຍງານສະພາບຈຸດພິເສດ ແລະ ຜົນງານການເຄື່ອນໄຫວທີ່ພົ້ນເດັ່ນໃນການຈັດຕັ້ງປະຕິບັດວຽກງານໄລຍະຜ່ານມາ, ຊຶ່ງເນື້ອໃນຕົ້ນຕໍຂອງການສົນທະນາໄດ້ສຸມໃສ່ຫຼາຍປະເດັນສຳຄັນ ເປັນຕົ້ນແມ່ນ ວຽກງານການສຶກສາອົບຮົມການເມືອງແນວຄິດ, ການປຸກຈິດສຳນຶກໃຫ້ຊາວໜຸ່ມມີຄວາມຮັກຊາດ, ຮັກລະບອບໃໝ່ ແລະ ເປັນກຳລັງແຮງທີ່ສຳຄັນໃນການພັດທະນາປະເທດຊາດ, ວຽກງານຊາວໜຸ່ມສີ່ບຸກ, ການຕີລາຄາ ແລະ ຊຸກຍູ້ຂະບວນການສີ່ບຸກ ໃຫ້ກາຍເປັນຂະບວນການທີ່ກວ້າງຂວາງ ແລະ ມີຄຸນນະພາບ, ການຝຶກອົບຮົມວິຊາຊີບ ແລະ ສ້າງວຽກເຮັດງານທຳ, ແລກປ່ຽນບົດຮຽນກ່ຽວກັບການສ້າງເສີມ ສີມືແຮງງານໃຫ້ແກ່ຊາວໜຸ່ມ ເພື່ອໃຫ້ເຂົາເຈົ້າສາມາດກຸ້ມຕົນເອງ ແລະ ສ້າງເສດຖະກິດຄອບຄົວໃຫ້ໝັ້ນຄົງ. ການພົບປະຄັ້ງນີ້ ຊຶ່ງຖືເປັນຂີດສຳຄັນໃນການສ້າງສາຍພົວພັນມິດຕະພາບລະຫວ່າງຊາວໜຸ່ມສາມພາກສ່ວນໃຫ້ມີຄວາມຜູກແໜ້ນແຟ້ນຂຶ້ນຍິ່ງຂຶ້ນ. ການແລກປ່ຽນຄັ້ງນີ້ບໍ່ພຽງແຕ່ແມ່ນການຖອດຖອນບົດຮຽນທາງດ້ານທິດສະດີເທົ່ານັ້ນ, ແຕ່ຍັງແມ່ນການຊອກຫາຊ່ອງທາງໃນການຮ່ວມມືກັນໃນຕໍ່ໜ້າ ເພື່ອຊ່ວຍເຫຼືອເຊິ່ງກັນແລະກັນ ໃນການແກ້ໄຂຂໍ້ຄົງຄ້າງ ແລະ ຍົກລະດັບຂີດຄວາມສາມາດຂອງຊາວໜຸ່ມທັງສາມພາກສ່ວນ. ຫຼັງຈາກນັ້ນກໍໄດ້ພົບປະແລກປ່ຽນຈັດຕັ້ງປະຕິບັດວຽກງານຊາວໜຸ່ມ, ກໍໄດ້ມີຂະບວນການກິດຈະກຳເຕະບານ ເພື່ອເປັນການຊຸກຍູ້ຂະບວນການອອກກຳລັງກາຍ, ສ້າງສຸຂະພາບທີ່ເຂັ້ມແຂງໃຫ້ຊາວໜຸ່ມ ໃຫ້ມີຄວາມພ້ອມທາງດ້ານຮ່າງກາຍ ແລະ ຈິດໃຈໃນການປະຕິບັດໜ້າທີ່ວຽກງານວິຊາສະເພາະທີ່ໄດ້ຮັບການມອບໝາຍໃຫ້ມີປະສິດທິພາບສູງ. ທ່ານເລຂາພັກເມືອງ ພ້ອມຄະນະທີມງານລົງເຄື່ອນໄຫວຢ້ຽມຢາມ ແລະ ຊຸກຍູ້ຕິດຕາມກວດກາ ຍັບຍ້າຍບ້ານ ແລະ ຕັ້ງບ້ານໃໝ່ຂອງປະຊາຊົນຢູ່ບ້ານສາແກ້ວ ເມືອງສຳພັນ ແຂວງຜົ້ງສາລີ. ວັນທີ 4 ມິຖຸນາ 2026 ນີ້, ທ່ານ ທອງຕື ກຽດສະບົງ ກຳມະການພັກແຂວງ, ເລຂາພັກເມືອງ ພ້ອມດ້ວຍຄະນະທີມງານຂອງເມືອງ ໄດ້ລົງເຄື່ອນໄຫວຢ້ຽມຢາມ ແລະ ຊຸກຍູ້ຕິດຕາມກວດກາການຍັບຍ້າຍບ້ານ ແລະ ຕັ້ງບ້ານໃໝ່ຂອງປະຊາຊົນບ້ານສາແກ້ວ, ໂດຍການໃຫ້ກຽດເຂົ້າຮ່ວມຕ້ອນຮັບຂອງທ່ານເລຂາພັກບ້ານ ນາຍບ້ານບ້ານສາແກ້ວ ພ້ອມດ້ວຍອົງການຈັດຕັ້ງບ້ານ ຕະຫຼອດຮອດປະຊາຊົນເຂົ້າຮ່ວມຕ້ອນຮັບຢ່າງອົບອຸ່ນ. ທ່ານ ສອນໄຊ ໂສພາ ເລຂາພັກ ນາຍບ້ານສາແກ້ວ ໄດ້ລາຍງານຫຍໍ້ກ່ຽວກັບສະພາບການຈັດຕັ້ງປະຕິບັດວຽກງານການຍັບຍ້າຍບ້ານເກົ່າມາຢູ່ບ້ານໃໝ່ພາຍໃນບ້ານ, ເຊິ່ງໃຫ້ຮູ້ວ່າ ບ້ານສາແກ້ວແມ່ນຂຶ້ນກັບກຸ່ມນ້ຳລອຍ, ເຊິ່ງປະກອບມີ 39 ຫຼັງຄາ, ມີ 53 ຄອບຄົວ, ມີພົນລະເມືອງທັງໝົດ 251 ຄົນ, ຍິງ 132 ຄົນ, ປະກອບດ້ວຍໜຶ່ງຊົນເຜົ່າ, ເຜົ່າກຶມມຸ. ອາຊີບຕົ້ນຕໍຂອງປະຊາຊົນແມ່ນເຮັດໄຮ່ປູກຝັງ ແລະ ລ້ຽງສັດ, ພ້ອມຕັ້ງຂໍ້ສະເໜີຈຳນວນໜຶ່ງ ເປັນຕົ້ນແມ່ນບັນຫານ້ຳກິນ, ໂຮງຮຽນ, ເສັ້ນທາງ, ໄຟຟ້າ ແລະ ອື່ນໆ. ໂອກາດດຽວກັນນີ້, ທ່ານ ທອງຕື ກຽດສະບົງ ກຳມະການພັກແຂວງ, ເລຂາພັກເມືອງ ໄດ້ມີຄຳເຫັນໂອ້ລົມ. ກ່ອນອື່ນ, ທ່ານໄດ້ຍ້ອງຍໍຊົມເຊີຍຕໍ່ຜົນງານທີ່ອົງການຈັດຕັ້ງທຸກຂັ້ນພາຍໃນບ້ານຍາດມາໄດ້, ເຮັດໃຫ້ໜ້າທີ່ຂອງຕົນຢ່າງຕັ້ງໜ້າ, ເຮັດໃຫ້ບ້ານຮັກສາໄດ້ສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ, ຄຽງຄູ່ກັບດ້ານດີຜົນງານທີ່ຍາດມາໄດ້ນັ້ນ, ທ່ານໄດ້ຮຽກຮ້ອງໃຫ້ເລຂາພັກນາຍບ້ານສືບຕໍ່ປຸກລະດົມແນວຄິດຈິດໃຈຂອງຊາວບ້ານໃຫ້ເປັນຈິດໜຶ່ງໃຈດຽວ, ສືບຕໍ່ເປັນເຈົ້າການສຶກສາອົບຮົມປະຊາຊົນເຂົ້າໃຈ ແລະ ຮັບຮູ້ແນວທາງນະໂຍບາຍຂອງພັກລັດ, ສືບຕໍ່ເປັນເຈົ້າການຕໍ່ກັບການພັດທະນາເສດຖະກິດສັງຄົມແບບຄົງທີ່, ເປັນຕົ້ນແມ່ນ ເຮັດການບໍລິການ, ປູກຢາງພາລາ, ລ້ຽງສັດໃຫຍ່ສັດນ້ອຍ ແລະ ອື່ນໆ. ນອກນີ້ສືບຕໍ່ປະກອບສ່ວນໃນການປູກຕົ້ນໄມ້ ແລະ ຟື້ນຟູປ່າ ໄປຄຽງຄູ່ກັບການຄຸ້ມຄອງປົກປັກຮັກສາປ່າໄມ້ອັນເປັນມໍລະດົກ ແລະ ຊັບສົມບັດຂອງວົງຄະນະຍາດແຫ່ງຊາດ ໃຫ້ນັບມື້ມີຄວາມອຸດົມສົມບູນ ແລະ ຍືນຍົງ ໂດຍບໍ່ມີວັນບົກແຫ້ງ. ນອກນີ້ເພີ່ມທະວີວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເຮັດຕາມພາລະບົດບາດ ແລະ ສະກັດກັ້ນບັນຫາປາກົດການຫຍໍ້ທໍ້ຕ່າງໆ. ພ້ອມນີ້ເອົາໃຈໃສ່ສ້າງຄວາມສາມັກຄີໃຫ້ແໜ້ນແຟ້ນ, ຕິດພັນກັບການປົກປັກຮັກສາຮີດຄອງປະເພນີອັນດີງາມຂອງເຜົ່າ, ກໍຄືກອງວົງຄະນະຍາດແຫ່ງຊາດ. ພ້ອມກັນສຶກສາອົບຮົມລູກຫຼານໃຫ້ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ປະຕິບັດກົດໝາຍ ແລະ ລະບຽບການຕ່າງໆໃຫ້ເຂັ້ມງວດ, ເພີ່ມທະວີເອົາໃຈໃສ່ໜ້າທີ່ການເມືອງທີ່ໄດ້ຮັບການມອບໝາຍຢ່າງຕັ້ງໜ້າ, ມີຄວາມຮັບຜິດຊອບຢ່າງເອົາຈິງເອົາຈັງຕໍ່ໜ້າທີ່ຂອງຕົນ. ກອງພັນນ້ອຍທະຫານຫາບ 19 ຈັດພິທີຝຶກອົບຮົມຫັດແອບໄຕມາດ 1 ປະຈຳປີ 2026. ໂດຍອີງຕາມຄຳສັ່ງຂອງກົມໃຫຍ່ເສນາທິການກອງທັບ ສະບັບເລກທີ 928/ກສນ ລົງວັນທີ 15 ທັນວາ 2025 ວ່າດ້ວຍການອົບຮົມຫັດແອບການທະຫານການເມືອງ, ພະລາທິການ ແລະ ເຕັກນິກປະຈຳປີ 2026 ຕອນເຊົ້າຂອງວັນທີ 4 ມິຖຸນາ 2026 ນີ້ ຢູ່ທີ່ສະໜາມຫັດແອບຂອງກອງພັນນ້ອຍທະຫານ 19 ໄດ້ຈັດພິທີປິດສູນອົບຮົມຫັດແອບການທະຫານການເມືອງ, ພະລາທິການ ແລະ ເຕັກນິກ ໂດຍການເປັນປະທານຂອງສະຫາຍ ພັນໂທ ຄຳແອ່ນ ແສນສາວົງ ຮອງເລຂາຄະນະພັກຮາກຖານ, ຫົວໜ້າການທະຫານກອງພັນນ້ອຍທະຫານຫາບ 19, ມີຄະນະພັກຮາກຖານຕະຫຼອດຮອດພະນັກງານນັກຮົບໃນກົມກອງເຂົ້າຮ່ວມ. ສະຫາຍພັນຕີ ບຸນສີ ຊົງປາວ່າງ ຄະນະພັກຮາກຖານ, ຮອງຫົວໜ້າການທະຫານກອງພັນນ້ອຍທະຫານຫາບ 19 ໄດ້ຂຶ້ນຜ່ານຂໍ້ຕົກລົງຂອງກອງບັນຊາການທະຫານແຂວງ ສະບັບເລກທີ 333/ກບສຄ ລົງວັນທີ 1 ມິຖຸນາ 2026 ວ່າດ້ວຍການອະນຸມັດໃຫ້ກອງພັນນ້ອຍທະຫານ 19 ປິດຊຸດອົບຮົມຫັດແອບ. ຈາກນັ້ນ ສະຫາຍພັນໂທ ຄຳແອ່ນ ແສນສາວົງ ຮອງເລຂາຄະນະພັກຮາກຖານ, ຫົວໜ້າການທະຫານກອງພັນນ້ອຍທະຫານຫາບ 19 ໄດ້ຂຶ້ນຜ່ານບົດສະຫຼຸບການຕີລາຄາຜົນ ໄດ້ຮັບການຝຶກອົບຮົມຫັດແອບໃນຄັ້ງນີ້, ພາກການທະຫານບັນລຸ 98.99%, ພາກການເມືອງ 98.85%, ພາກພະລາທິການ 97.98%, ພາກລະບຽບ 98.75%, ພາກສິນລະປະຍຸດ 95.98%, ພາກຍຸດທະວິທີ 96.90%. ການອົບຮົມຫັດແອບໃນຄັ້ງນີ້ແມ່ນເພື່ອຍົກລະດັບຄວາມຮູ້ຄວາມສາມາດທາງດ້ານສິນລະປະຍຸດຍຸດທະວິທີໃຫ້ພະນັກງານນັກຮົບມີຄວາມຊຳນິຊຳນານ ເພື່ອປະກັນການກຽມພ້ອມສູ້ຮົບ ແລະ ກຽມພ້ອມຕອບຕ້ານທຸກກໍລະນີທີ່ຈະເກີດຂຶ້ນ, ທັງເປັນການເຊື່ອມຊຶມໜ້າທີ່ການເມືອງຂອງພັກໃຫ້ໜັກແໜ້ນໃນການປົກປັກຮັກສາ ແລະ ສ້າງສາປະເທດຊາດ ແລະ ພັດທະນາກົມກອງໃຫ້ມີລະບຽບວິໄນເຂັ້ມງວດ, ມີແບບແຜນທັນສະໄໝຂຶ້ນເທື່ອລະກ້າວ. ຕອນທ້າຍພິທີ, ສະຫາຍພັນໂທ ຄຳແອນ ແສນສະວົງ ຮອງເລຂາຄະນະພັກຮາກຖານ, ຫົວໜ້າການທະຫານກອງພັນນ້ອຍທະຫານຮາບ 19 ໄດ້ໂອ້ລົມຕໍ່ພິທີ, ເຊິ່ງກ່ອນອື່ນ ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະພັກ, ຄະນະບັນຊາ, ຄູອາຈານແຕ່ລະຂັ້ນ ທີ່ໄດ້ເອົາໃຈໃສ່ຊີ້ນຳ, ນຳພາສຸມສະຕິປັນຍາເຂົ້າໃນການອົບຮົມຫັດແອບ ໄດ້ຕາມລະດັບຄາດໝາຍທີ່ວາງໄວ້ ໄດ້ມີຄວາມຮັບປະກັນຄວາມສະຫງົບປອດໄພ 100% ແລະ ໄດ້ຮຽກຮ້ອງໃຫ້ນາຍ ແລະ ພົນທະຫານຈົ່ງກຳແໜ້ນບັນດາບົດຮຽນ, ໂດຍສະເພາະພາກທິດສະດີ ແລະ ພາກປະຕິບັດຕົວຈິງ, ດ້ວຍການກຳແໜ້ນຂໍ້ກຳນົດລະບຽບຂອງກອງທັບ, ຂອງກົມກອງວາງອອກ, ຈົ່ງມີສະຕິສູງໃນການກຽມພ້ອມສູ້ຮົບ ແລະ ພ້ອມກັນຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງທາງດ້ານຄຸນສົມບັດ, ສິນທຳປະຕິວັດ, ຕິດພັນກັບການປະຕິບັດຂໍ້ກຳນົດເຈັດລະບອບ 18 ວຽກ, ຄຳປະຕິຍານແປດຂໍ້ ແລະ 12 ຂໍ້ຕໍ່ປະຊາຊົນໃຫ້ເຂັ້ມງວດ. ກອງບັນຊາການ ປກສ ເມືອງຍອດອູ ແຂວງຜົ້ງສາລີ ຈັດພິທີປິດບັ້ນລົງຝຶກງານຂອງນັກສຶກສາຮຸ່ນທີ 7 ວິທະຍາໄລສັນຕິບານປະຊາຊົນເລກ 1 ແຂວງຫຼວງພະບາງ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 4 ມິຖຸນາ 2026 ທີ່ຫ້ອງປະຊຸມກອງບັນຊາການ ປກສ ເມືອງຍອດອູ ແຂວງຜົ້ງສາລີ. ເປັນກຽດເຂົ້າຮ່ວມຂອງທ່ານ ພັນໂທ ດີ ປັນແກ້ວ ກຳມະການປະຈຳພັກເມືອງ, ເລຂາຄະນະພັກຮາກຖານ, ຫົວໜ້າກອງບັນຊາການ ປກສ ເມືອງ, ມີຄະນະພັກຄະນະບັນຊາ, ຫົວໜ້າພະແນກ, ຮອງພະແນກ ຕະຫຼອດຮອດນັກສຶກສາຝຶກງານເຂົ້າຮ່ວມ. ໃນພິທີ ທ່ານຮ້ອຍໂທ ພອນໄຊ ໄຊຍະຈິດ ອາຈານນຳພານັກສຶກສາໄດ້ຂຶ້ນຜ່ານຮ່າງບົດສະຫຼຸບການເຄື່ອນໄຫວຝຶກງານຂອງນັກສຶກສາຮຸ່ນທີ 7 ຢູ່ກອງບັນຊາການ ປກສ ເມືອງຍອດອູ ແຂວງຜົ້ງສາລີ ໃຫ້ຮູ້ວ່າ ໃນຕະຫຼອດໄລຍະ 2 ເດືອນທີ່ຜ່ານມາ, ນັກສຶກສາແຕ່ລະສະຫາຍມີສະຕິຕໍ່ການຈັດຕັ້ງ, ຫ້າວຫັນຈັດຕັ້ງປະຕິບັດທຸກມະຕິຄຳສັ່ງຂອງການຈັດຕັ້ງຂັ້ນເທິງມອບໝາຍໃຫ້ໄດ້ເປັນຢ່າງດີ, ຊໍ່ຮູ້ຮ່ຳຮຽນ, ຮູ້ໝູນໃຊ້ທິດສະດີເຂົ້າໃນພຶດຕິກຳຕົວຈິງ ເປັນຕົ້ນແມ່ນ ຮ່ຳຮຽນນຳເອກະສານ, ຮ່ຳຮຽນນຳພະນັກງານວິຊາການຢູ່ກົມກອງ, ຖອດຖອນບົດຮຽນນຳຜູ້ທີ່ມີຄວາມຮູ້ຄວາມສາມາດ ແລະ ປະສົບການສູງ ເພື່ອມາໝູນໃຊ້ເຂົ້າໃນວຽກງານວິຊາສະເພາະທີ່ຕົນຮັບຜິດຊອບ ໃຫ້ມີປະສິດທິຜົນສູງສະແດງອອກ, ເຂົ້າຮ່ວມເຊື່ອມຊຶມເອກະສານສຳຄັນຕ່າງໆ ມີໜຶ່ງຄັ້ງຫ້າເທື່ອຄົນ, ລົງຄຸມຕົວເປົ້າໝາຍທຳມິດສະຈັນ ສອງຄັ້ງສີ່ເທື່ອຄົນ, ສາມາດກັກຕົວຕ້ອງຫາໄດ້ສອງຄົນ, ຍຶດຂອງກາງຢາເສບຕິດປະເພດຢາບ້າຈຳນວນ 12,006 ເມັດ ແລະ ລົດໃຫຍ່ໜຶ່ງຄັນ, ສາມາດກັກເປົ້າໝາຍມົ້ວສຸມດື່ມນ້ຳກະທ່ອມ, ຢາສູບໄຟຟ້າ ຄໍລາເຈນ ເຄ ໄດ້ສອງຄັ້ງ 24 ຄົນ, ຍິງ 10 ຄົນ, ຮ່ວມລົງສຶກສາອົບຮົມປະຊາຊົນກໍ່ອາລະວາດຕີກັນໜຶ່ງຄັ້ງໜຶ່ງຄົນ, ລົງໄກ່ເກ່ຍເລື່ອງໜີ້ສິນໜຶ່ງຄັ້ງ, ລົງເກັບກຳສະຖິຕິຄົນຕ່າງປະເທດມາດຳເນີນທຸລະກິດ ແລະ ເປີດຮ້ານຄ້າຕ່າງໆ 10 ຄັ້ງ, ໄປສົ່ງຜູ້ຕ້ອງຫາຢູ່ດ່ານສາກົນລານຕຸ້ຍສອງຄັ້ງສອງເທື່ອຄົນ, ລົງກວດກາຈຸດປ່ອງຂ້າມລອຍສອງຄັ້ງ, ເຂົ້າຮ່ວມລົງກັກຕົວເປົ້າໝາຍນັດຕີກັນໜຶ່ງຄັ້ງ, ສາມາດຍຶດລົດຈັກໄດ້ຫ້າຄັນ. ຜ່ານການລົງຝຶກງານໃນຄັ້ງນີ້, ນັກສຶກສາແຕ່ລະສະຫາຍສາມາດຍາດໄດ້ປະເພດບຸກຄົນດີເດັ່ນປະເພດທີ 1 ໄດ້ຫ້າສະຫາຍ, ໃຫ້ກຽດຂຶ້ນມອບໃບຍ້ອງຍໍໂດຍທ່ານ ພັນໂທ ດີ ປັນແກ້ວ ຫົວໜ້າກອງບັນຊາການ ປກສ ເມືອງຍອດອູ. ຈາກນັ້ນອາຈານ ແລະ ນັກສຶກສາໄດ້ມອບຂອງຂວັນໃຫ້ເປັນທີ່ລະນຶກໃຫ້ແກ່ກອງບັນຊາການ ປກສ ເມືອງຍອດອູຕື່ມອີກ. ຕໍ່ໄປໃຫ້ບັນດາທ່ານມາຮັບຟັງພະຍາກອນອາກາດປະຈຳວັນທີ 8 ມິຖຸນາ 2026. ສະພາບລວມ, ບໍລິເວນຄວາມກົດດັນຕ່ຳຍັງຈະສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນຫາປານກາງ, ສົມທົບກັບກະແສລົມຕາເວັນຕົກ, ຕາເວັນຕົກສຽງໃຕ້ພັດປົກຄຸມ, ຊຶ່ງຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມຈະມີລົມພັດແຮງຢູ່ບາງບໍລິເວນໃນແຕ່ລະພາກຕື່ມອີກ. ພະຍາກອນອາກາດແຕ່ເວລາ 7 ໂມງເຊົ້າຂອງວັນທີ 8 ມິຖຸນາ 2026 ຫາເວລາ 7 ໂມງເຊົ້າຂອງວັນທີ 9 ມິຖຸນາ 2026 ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງ. ອາກາດເຢັນໃນຕອນເຊົ້າ ແລະ ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ບາງບໍລິເວນ. ອຸນຫະພູມຕ່ຳສຸດໃນລະຫວ່າງ 16 ຫາ 18 ອົງສາ ແລະ ອຸນຫະພູມສູງສຸດໃນລະຫວ່າງ 26 ຫາ 28 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ ເຈັດເມືອງທົ່ວແຂວງຜົ້ງສາລີ. ອຸນຫະພູມຕ່ຳສຸດຂອງມື້ນີ້ 18 ອົງສາ, ອຸນຫະພູມສູງສຸດຂອງມື້ວານນີ້ 24.5 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເມືອງບຸນເໜືອ 20.6 ມິລລີແມັດ, ເມືອງຜົ້ງສາລີ 22.3 ມິລລີແມັດ, ເມືອງຍອດອູ 2.4 ມິລລີແມັດ, ເມືອງບຸນໃຕ້ 23.2 ມິລລີແມັດ, ເມືອງສຳພັນ 0.8 ມິລລີແມັດ, ເມືອງຂວາ 6.0 ມິລລີແມັດ, ເມືອງໃໝ່ 12.3 ມິລລີແມັດ. ດັ່ງນັ້ນ, ຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ, ຈົ່ງມີສະຕິລະມັດລະວັງຕໍ່ສະພາບຝົນຕົກຟ້າຮ້ອງຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກ ແລະ ລົມພັດແຮງທີ່ຢູ່ບາງບໍລິເວນ. ຄອຍຕິດຕາມຂ່າວພະຍາກອນອາກາດຈາກພະແນກກະສິກຳ ແລະ ສິ່ງແວດລ້ອມແຂວງຢ່າງຕໍ່ເນື່ອງ. ທີ່ຮັບຟັງຜ່ານໄປນັ້ນກໍແມ່ນພະຍາກອນອາກາດປະຈຳວັນທີ 8 ມິຖຸນາ 2026. ທີ່ນີ້ວິທະຍຸແຂວງຜົ້ງສາລີ ຂ່າວພາກນີ້ໝົດພຽງເທົ່ານີ້. ວຽງສະຫວັນ ອ່ານ.